ແຕ່ກ່ອນນະກວ້າງເນາະ ແຕ່ວ່າບັດທີນີ້ປະມານປີ 2400 ກວ່າ ເກີດແຜ່ນດິນໄຫວ ແຜ່ນດິນໄຫວຄັ້ງໃຫຍ່ທີ່ລັດພິຫານນີ້ລະ ຖ້ຳກໍເລີຍຊຸດລົງມາ. ແຕ່ກ່ອນຈະມີທາງເຂົ້າຫຼາຍທາງ ແລ້ວກໍທາງໃນກໍກວ້າງ ແລ້ວກໍທາງໜ້ານີ້ກໍກວ້າງຄືກັນ. ບັດສຸດທ້າຍກໍແຜ່ນດິນມັນກໍເຈື່ອນລົງໄປທາງລຸ່ມຫັ້ນນະ ກໍເລີຍເຫຼືອແຄບໆຊີ້ນີ້. ແຕ່ວ່າ 10 ປີຄືນຫຼັງນີ້ກໍກວ້າງກວ່ານີ້ເດ້ ກວ້າງກວ່ານີ້ ແຕ່ວ່າສຸດທ້າຍມາກໍຄ່ອຍເຈື່ອນລົງ ເຈື່ອນລົງ ກໍເຫຼືອແຄບໆສ່ຳນີ້. ບາງທ່ານບາງຄົນອາດຈະວ່າ ອ້າວ ສາມາດບັນຈຸພະໄດ້ຕັ້ງ 500 ອົງບໍ່ ຂ້ານ້ອຍ? ບ່ອນນີ້ກໍຊື່ວ່າບ່ອນທຳປະຖົມສັງຄາຍະນາ ຖືວ່າບ່ອນນີ້ເປັນບ່ອນຈຸດກຳເນີດຂອງພະໄຕປິດົກນະ. ຫຼັງຈາກທີ່ພະສຳມາສຳພຸດທະເຈົ້າໄດ້ສະເດັດດັບຂັນທະປະລິນິບພານໄປໄດ້ 7 ມື້ເນາະ ບາດທີນີ້ຕອນນັ້ນຂະບວນຂອງພະມະຫາກັດສະປະ ຕອນນັ້ນເດີນທາງຈາກເມືອງປາວາ ຊິໄປສູ່ເມືອງກຸສິນາລາ ບໍ່ທັນຮອດສະຖານທີ່ທີ່ພະພຸດທະເຈົ້ານິບພານ. ພວກນັກບວດຕ່າງສາສະໜາ ພວກເດຍລະຖີ ເດີນສວນທາງໄປ ມີຜູ້ໜຶ່ງລາວຖືດອກມົນທາລົກນະ ເປັນດອກໄມ້ທີ່ຕົກລົງມາຈາກສະຫວັນ ຖືໄປ. ພະມະຫາກັດສະປະກໍເລີຍຖາມວ່າ ອາວຸໂສ ທ່ານຜູ້ມີອາຍຸ ທ່ານຊາບຂ່າວການປະລິນິບພານຂອງພະສາສະດາຂອງພວກເຮົາບໍ່? ນັກບວດເດຍລະຖີກໍຕອບວ່າ ພະສາສະດາຂອງພວກທ່ານທັງຫຼາຍໄດ້ປະລິນິບພານໄປແລ້ວໄດ້ 7 ມື້. ຂ້າພະເຈົ້າຖືດອກໄມ້ນີ້ມາ ກໍມາຕັ້ງແຕ່ສະຖານທີ່ບ່ອນພະສາສະດາຂອງທ່ານທັງຫຼາຍປະລິນິບພານນັ້ນແຫຼະ ວ່າຊັ້ນນະ. ພິກຂຸທັງຫຼາຍທີ່ເປັນປຸຖຸຊົນກໍພາກັນຮ້ອງໄຫ້ເສົ້າໂສກເສຍໃຈ, ທີ່ເປັນພະອະລະຫັນກໍປົງທຳມະສັງເວດ. ບາດທີນີ້ມີພິກຂຸອົງໜຶ່ງຊື່ວ່າສຸພັດທະ ໄດ້ກ່າວຂຶ້ນມາວ່າ ທ່ານທັງຫຼາຍ ທ່ານທັງຫຼາຍຢ່າເສົ້າໂສກເສຍໃຈໄປເລີຍ, ເປັນການດີແລ້ວທີ່ພະມະຫາສະມະນະເຈົ້າໄດ້ປະລິນິບພານໄປ. ຕອນພະອົງຍັງມີພະຊົນຢູ່ນະ ພະອົງຄອຍຈູ້ຈີ້ຈຸກຈິກຫ້າມປາມເຮົາທັງຫຼາຍວ່າ ສິ່ງນີ້ຄວນແກ່ທ່ານທັງຫຼາຍ, ສິ່ງນັ້ນບໍ່ຄວນແກ່ທ່ານທັງຫຼາຍ, ສິ່ງນີ້ທ່ານທັງຫຼາຍຄວນເຮັດ, ສິ່ງນີ້ທ່ານທັງຫຼາຍບໍ່ຄວນເຮັດ. ບັດນີ້ເຮົາທ່ານທັງຫຼາຍຢາກເຮັດຫຍັງກໍຈະເຮັດຕາມໃຈ, ບໍ່ຢາກເຮັດຫຍັງກໍບໍ່ເຮັດຕາມໃຈ. ພະມະຫາກັດສະປະໄດ້ຟັງແລ້ວກໍເລີຍ ໂອ້ ນີ້ຂະໜາດພະສຳມາສຳພຸດທະເຈົ້າປະລິນິບພານໄປໄດ້ 7 ມື້ ຍັງເກີດສ້ຽນໜາມຂຶ້ນໃນພະສາສະໜາ, ເກີດມີການຈາບຈ້ວງທຳວິໄນ. ເພິ່ນກໍເລີຍຄິດວ່າ ດຽວ ຕອນນີ້ຍັງບໍ່ແມ່ນເວລາ, ຖວາຍພະເພີງແລ້ວຈັ່ງຄ່ອຍຈັດການທີຫຼັງ. ຕົ້ນເຫດນີ້ແຫຼະເປັນເຫດໃຫ້ພະມະຫາກັດສະປະນີ້ເກີດຄວາມລິເລີ່ມຢາກຈະທຳປະຖົມສັງຄາຍະນາ, ລວບລວມຫຼັກທຳວິໄນໃຫ້ເປັນໝວດເປັນໝູ່. ພໍມາຮອດສະຖານທີ່ປະລິນິບພານເນາະ, ຕອນນັ້ນເຈົ້າມັນລະກະຂຶ້ນໄປຈູດ, ແຕ່ວ່າຈູດບໍ່ຕິດເນາະ, ເພາະວ່າເທວະດາທັງຫຼາຍຖ້າພະມະຫາກັດສະປະ. ພໍພະມະຫາກັດສະປະໄປເຖິງຫັ້ນນະ, ວຽນປະທັກສິນ ແລ້ວກະກົ້ມຂາບ ກະຂາບລົງ ແລ້ວກະພະບາດຂອງພະສຳມາສຳພຸດທະເຈົ້າກະຍື່ນອອກມາແຕະໜ້າຜາກຂອງພະມະຫາກັດສະປະ, ໄຟກະລຸກໄໝ້ຂຶ້ນໂດຍອັດຕະໂນມັດ. ພໍຖວາຍພະເພີງແລ້ວ, ພິກຂຸທັງຫຼາຍ ເພິ່ນກ່າວໄວ້ຢູ່ໃນຄຳພີລັງກາວົງບອກວ່າ ສະເພາະພິກຂຸທີ່ເປັນເຈົ້າສຳນັກຕ່າງໆ ທີ່ເປັນພະອະລະຫັນມາຮ່ວມປະຊຸມກັນໃນຕອນຖວາຍພະເພີງນະ 700,000 ອົງ ທີ່ເປັນພະອະລະຫັນ. ທີນີ້ພະມະຫາກັດສະປະກໍໄດ້ສະເໜີຂຶ້ນໃນທີ່ປະຊຸມນະ, ເລົ່າເຫດການສູ່ຟັງ, ກ່າວວ່າເຮົາທ່ານທັງຫຼາຍຈະໄດ້ທຳສັງຄາຍະນາ ລວບລວມພະທຳວິໄນໃຫ້ເປັນໝວດເປັນໝູ່. ກໍເລີຍປຶກສາກັນວ່າຈະທຳສັງຄາຍະນາຢູ່ໃສ, ກໍເລີຍເລືອກວ່າເອົາທີ່ເມືອງລາຊະຄຶນີ້, ເພາະວ່າທີ່ເມືອງລາຊະຄຶມີພະເຈົ້າອະຊາດສັດຕູທີ່ຈະສາມາດອຸປະຖຳໄດ້ ແລະກໍເມືອງລາຊະຄຶນີ້ເປັນສະຖານທີ່ເໝາະເນາະ, ກໍຊິເລືອກເອົາຖ້ຳສັດຕະວັນນະຄູຫາບ່ອນນີ້, ພູເຂົາເວພາລະ, ກໍເລືອກເອົາບ່ອນນີ້. ພໍຕົກລົງກັນແລ້ວ ກໍຊິເລືອກເອົາ ຄັດເລືອກເອົາພະພິກຂຸທີ່ເປັນພະອະລະຫັນ 500 ອົງເທົ່ານັ້ນເດ້ ໃນບັນດາ 700,000 ອົງ ເຊິ່ງເກີນກວ່າ 700,000 ຢູ່ແລ້ວເນາະ ພະອະລະຫັນ, ແຕ່ວ່າຄັດເລືອກເອົາແຕ່ສະເພາະອົງທີ່ສຳຄັນໆ ເປັນພະອະລະຫັນໄດ້ອະພິນຍາຫົກ ໄດ້ປະຕິສຳພິທາຍານສີ່ເທົ່ານັ້ນເດ້. ນອກນັ້ນບໍ່ເອົາ, ກໍເອົາພຽງ 500 ອົງ. ເວົ້າງ່າຍໆ ຄືຄັດເລືອກເອົາແຕ່ອົງສຸດຍອດ ສຸດຍອດນະ. ແລ້ວກໍຕົກລົງກັນກໍຊິເອົາຢູ່ນີ້. ແຕ່ວ່າຕອນນັ້ນເພິ່ນຢູ່ປະຊຸມກັນຢູ່ເມືອງກຸສິນາລາເນາະ, ກໍໄກເນາະ ຈັ່ງນີ້. ຫຼັງຈາກນັ້ນຄູບາອາຈານກໍແຍກຍ້າຍກັນມຸ່ງໜ້າ. ຫຼັງຈາກຕອນເພິ່ນປະຊຸມກັນບອກວ່າ ນັບຈາກນີ້ໄປອີກ 3 ເດືອນ ນັບຈາກພະສຳມາສຳພຸດທະເຈົ້າປະລິນິບພານໄປນະ 3 ເດືອນ. ບາດທີນີ້ກຸ່ມພະມະຫາກັດສະປະກໍພາລູກສິດເດີນທາງມາ, ກຸ່ມພະອະນຸລຸດທະກໍພາລູກສິດເດີນທາງມາ, ກຸ່ມພະອານົນກໍພາລູກສິດເດີນທາງ ຖືບາດ ຖືຈີວອນຂອງພະສຳມາສຳພຸດທະເຈົ້າໄປໃສ? ໄປວັດພະເຊຕະວັນເມືອງສາວັດຖີກ່ອນ ກ່ອນຈະມານີ້. ໃນລະຫວ່າງທາງທີ່ພະອານົນເດີນທາງໄປນະ ປະຊາຊົນທັງຫຼາຍຮ້ອງໄຫ້ເອີ້ນຖາມວ່າ ທ່ານພະອານົນ ທ່ານປະພະສຳມາສຳພຸດທະເຈົ້າໄວ້ບ່ອນໃດ? ຄືບໍ່ເຫັນພະສຳມາສຳພຸດທະເຈົ້າມາກັບທ່ານ? ທ່ານຖິ້ມພະສຳມາສຳພຸດທະເຈົ້າໄວ້ບ່ອນໃດ? ຄືບໍ່ເຫັນພະສຳມາສຳພຸດທະເຈົ້າ? ກໍຕ່າງກໍຮ້ອງໄຫ້ ໄປບ່ອນໃດກໍໄດ້ຍິນແຕ່ສຽງຮ້ອງໄຫ້ວ່າ ພະສຳມາສຳພຸດທະເຈົ້າເດ້ຂ້ານ້ອຍ ທ່ານພະອານົນປະໄວ້ບ່ອນໃດ? ກໍຖາມ ຖາມຕະຫຼອດທາງນະ. ພໍເພິ່ນໄປຮອດວັດພະເຊຕະວັນເມືອງສາວັດຖີ ພະອານົນ ໃນຊ່ວງພະສຳມາສຳພຸດທະເຈົ້າມີພະຊົນຢູ່ ໄດ້ເຄີຍອຸປະຖາກພະສຳມາສຳພຸດທະເຈົ້າແບບໃດ ພະອານົນກໍເຮັດແບບນັ້ນ. ໄປຮອດກຸຕິເພິ່ນກໍຕັ້ງນ້ຳສັນນ້ຳໃຊ້ ປູລາດອາສະນະໄວ້ ທຳຄວາມສະອາດພະຄັນທະກຸດີທີ່ວັດພະເຊຕະວັນ. ກໍຖືວ່າຕົ້ນກຳເນີດທີ່ມີການຖວາຍເຂົ້າພະພຸດ ຖວາຍນ້ຳພະພຸດ ກະເກີດມາຈາກວັດພະເຊຕະວັນທີ່ພະອານົນເປັນຜູ້ເຮັດຫັ້ນແຫຼະ. ຄືເຮັດເໝືອນກັບວ່າພະອົງຍັງມີພະຊົນຢູ່ ກະຖວາຍເຂົ້າ ຖວາຍນ້ຳ ຕັ້ງນ້ຳສັນນ້ຳໃຊ້ໄວ້ ປູລາດອາສະນະ ທຳຄວາມສະອາດກຸຕິວິຫານ. ໃນຊ່ວງທີ່ພະສຳມາສຳພຸດທະເຈົ້າປະລິນິບພານນະ ພິກຂຸໃນເມືອງລາຊະຄຶນີ້ ຕ່າງກໍມຸ່ງໜ້າໄປສູ່ເມືອງກຸສິນາລາທັງໝົດເລີຍ. ກຸຕິວິຫານນີ້ກໍຖືກປ່ອຍຖິ້ມຮົກຮ້າງ ບໍ່ມີຜູ້ດູແລ. ພໍພະອານົນໄປວັດພະເຊຕະວັນ ທຳຄວາມສະອາດກຸຕິວິຫານນັ້ນນີ້ແລ້ວ ກໍໄດ້ພາບໍລິວານເດີນທາງມາທີ່ວັດເວລຸວັນ ມາປະຊຸມກັນ. ມາຮອດແລ້ວກໍພາກັນທຳຄວາມສະອາດກຸຕິວິຫານທີ່ຖືກປ່ອຍຖິ້ມ ສ້ອມແຊມອີ່ຫຍັງຕ່າງໆ ແລ້ວກໍພາກັນເຂົ້າໄປຫາພະເຈົ້າອາຊາດສັດຕູ ບອກວ່າ ພວກອາດຕະມາທັງຫຼາຍ ຢາກຈະທຳປະຖົມສັງຄາຍະນາ ລວບລວມຫຼັກທຳວິໄນ ກະບອກວ່າຈະເອົາຢູ່ບ່ອນນີ້. ພະເຈົ້າອາຊາດສັດຕູກໍບອກວ່າ ທາງຝ່າຍສາສະນະຈັກ ຂໍໃຫ້ເປັນໜ້າທີ່ທາງທ່ານ ທາງຄູບາອາຈານທັງຫຼາຍ, ສ່ວນອານາຈັກຈະເປັນໜ້າທີ່ຂອງພວກຂ້ານ້ອຍຈະຈັດການ ເລື່ອງການອຸປະຖຳອຸປະຖາກ ດູແລຮັກສາອີ່ຫຍັງຕ່າງໆ ຫຼືວ່າຈັດແຈງສະຖານທີ່ຕ່າງໆໃນບໍລິເວນນີ້ ກະເປັນທາງດ້ານອານາຈັກ ທາງດ້ານພະເຈົ້າອາຊາດສັດຕູຈະເປັນຜູ້ຈັດການ. ທີນີ້ກໍພາກັນຢູ່ຈຳພັນສາ ແລະກໍພາກັນປະຊຸມກັນແບບນີ້ເນາະ. ພິກຂຸເຫຼົ່າອື່ນທີ່ບໍ່ໄດ້ຖືກຄັດເລືອກນະ ບໍ່ໃຫ້ຈຳພັນສາຢູ່ໃນເມືອງລາຊະຄຶ, ໃຫ້ອອກໄປຈຳພັນສາຢູ່ທາງນອກໝົດເລີຍ. ຈະເອົາແຕ່ສະເພາະພິກຂຸທີ່ໄດ້ຄັດເລືອກ 500 ອົງນັ້ນ ຈຳພັນສາຢູ່ທີ່ເມືອງລາຊະຄຶ. ເພາະເປັນຫຍັງ? ການທຳສັງຄາຍະນາ ຫຼືວ່າການທຳສັງຄະກຳຕ່າງໆນີ້ ຕ້ອງບໍລິສຸດອີ່ຫຼີ ແລະກະຖ້າຫາກວ່າມີອົງໃດອົງໜຶ່ງຄັດຄ້ານນີ້ບໍ່ໄດ້ເນາະ, ບໍ່ເຫັນດີນຳ ຫຼືວ່າຄັດຄ້ານນີ້ບໍ່ໄດ້. ເພາະສະນັ້ນ ອົງໃດທີ່ບໍ່ກ່ຽວ ນິມົນໃຫ້ອອກນອກເມືອງລາຊະຄຶ ຈຳພັນສາບ່ອນອື່ນກ່ອນ. ເພິ່ນກໍຈຳພັນສາ ຈົນໃກ້ຊິຮອດມື້ທຳປະຖົມສັງຄາຍະນາ ຄືເພິ່ນໄລ່ຈາກປະລິນິບພານມາ 3 ເດືອນ ກໍຈະຕົງກັບວັນເພັນເດືອນ 9 ເປັນມື້ເລີ່ມທຳປະຖົມສັງຄາຍະນາ ຢູ່ໃນກາງພັນສາ. ທີນີ້ເຫຼືອອີກມື້ໜຶ່ງເນາະ ເຫຼືອອີກມື້ໜຶ່ງ ຄູບາອາຈານທັງຫຼາຍນີ້ກະໄດ້ເຕືອນພະອານົນເນາະ. ແຕ່ກ່ອນໜ້ານັ້ນ ໃນທີ່ປະຊຸມກັນນີ້ ຄູບາອາຈານກໍເລືອກເອົາແຕ່ສະເພາະພະອະລະຫັນ. ບັດທີນີ້ ພະອານົນຍັງບໍ່ທັນໄດ້ເປັນພະອະລະຫັນ ເປັນແຕ່ພະໂສດາບັນ. ເຮັດຈັ່ງໃດບາດນີ້? ເພາະສະນັ້ນ ຖ້າຈະເອົາພະອານົນເຂົ້າຮ່ວມກໍບໍ່ໄດ້, ແຕ່ຖ້າຈະບໍ່ເອົາພະອານົນເຂົ້າຮ່ວມກໍບໍ່ໄດ້ອີກ. ເພາະວ່າຫຍັງ? ຫຼັກທຳທັງໝົດທີ່ພະສຳມາສຳພຸດທະເຈົ້າໄດ້ສະແດງທຳໃນສະຖານທີ່ຕ່າງໆນັ້ນ ຜູ້ທີ່ຊົງຈຳໄວ້ມີແຕ່ພະອານົນທີ່ຕິດຕາມເພິ່ນໄປ. ອົງອື່ນທີ່ບໍ່ໄດ້ຕິດຕາມໄປກໍບໍ່ຮູ້ວ່າ ພະສູດນີ້ ທຳມະຂໍ້ນີ້ ເລື່ອງນີ້ ເລື່ອງນີ້ ພະສຳມາສຳພຸດທະເຈົ້າຕັດໄວ້ຢູ່ບ່ອນໃດ ຕັດກັບຜູ້ໃດ ບໍ່ມີຜູ້ໃດຮູ້. ຮູ້ແຕ່ພະອານົນ, ພະອານົນນີ້ຊົງຈຳໄວ້ທັງໝົດເລີຍ. ນີ້ຄືອຸປະກາລະຄຸນເດ້ຂອງພະອານົນ ເພາະວ່າເພິ່ນໄດ້ຂໍພອນໜຶ່ງຂໍ້ໃນບັນດາພອນແປດຂໍ້ນະວ່າ ຖ້າພະສຳມາສຳພຸດທະເຈົ້ານີ້ໄດ້ໄປສະແດງທຳບ່ອນໃດ ເຊິ່ງພະອານົນບໍ່ໄດ້ໄປດ້ວຍ ຂາກັບມາຕ້ອງສະແດງທຳໃຫ້ພະອານົນຟັງອີກເທື່ອໜຶ່ງ. ສົມມຸດວ່າພະສຳມາສຳພຸດທະເຈົ້າສະແດງທຳຢູ່ 3 ຊົ່ວໂມງ ເຊິ່ງພະອານົນບໍ່ໄດ້ໄປນຳ ກັບມາຕ້ອງສະແດງໃຫ້ພະອານົນຟັງອີກເດ້ 3 ຊົ່ວໂມງ. ພະອານົນກໍຈະຊົງຈຳໄວ້ທັງໝົດ. ເພື່ອຫຍັງ? ເພື່ອປ້ອງກັນຄຳຄະລະຫາວ່າ ພະອານົນນີ້ຕິດຕາມພະສຳມາສຳພຸດທະເຈົ້າເໝືອນເງົາຕິດຕາມຕົນ ແຕ່ພໍຖືກຖາມວ່າພະສູດນີ້ເພິ່ນຕັດຢູ່ບ່ອນໃດ ປາລົບໃຜ? ພະອານົນຕອບບໍ່ໄດ້. ເຂົາກໍຈະບອກວ່າ ຕິດຕາມໄປເໝືອນເງົາຕິດຕາມຕົນ ບໍ່ມີປະໂຫຍດຫຍັງເລີຍ. ເພາະສະນັ້ນເພິ່ນຕ້ອງຈຳເອົາທຸກຄຳເວົ້າຂອງພະສຳມາສຳພຸດທະເຈົ້າ ຈຶ່ງໄດ້ສືບທອດມາຈົນຮອດເຮົາປັດຈຸບັນນີ້ ເພາະພະອານົນເດ້ນະ. ຈະເວັ້ນຂາດຈາກພະອານົນບໍ່ໄດ້ບັດນີ້ ແຕ່ຖ້າຈະເອົາເຂົ້າຮ່ວມກໍຢ້ານຖືກໃນທີ່ປະຊຸມຕຳໜິວ່າ ເລືອກພະອານົນເພາະເຫັນແກ່ຄວາມສະໜິດສະໜົມກັນ ເພາະວ່າພະມະຫາກັດສະປະກັບພະອານົນນີ້ມີຄວາມເຄົາລົບນັບຖືກັນ ໂດຍສະເພາະພະອານົນບວດທີຫຼັງພະມະຫາກັດສະປະ. ພະອານົນນີ້ເຄົາລົບພະມະຫາກັດສະປະເດ້ ເຄົາລົບຂະໜາດ ຈົນມີຢູ່ຄັ້ງໜຶ່ງ ພະອານົນເປັນອຸປັດຊາ ເປັນຜູ້ສູດບວດໃຫ້. ໃນການບວດນັ້ນຈະຕ້ອງລະບຸຊື່ພະອຸປັດຊາ. ບາດທີນີ້ພະມະຫາກັດສະປະນີ້ເປັນພະອຸປັດຊາ ພະອານົນຈະບວດໃຫ້ ຈະຕ້ອງກ່າວລະບຸຊື່ ພະອານົນບໍ່ກ້າ ເພາະວ່າຈະຕ້ອງລະບຸຊື່ ອອກຊື່ພະມະຫາກັດສະປະ ພະອານົນນີ້ບໍ່ກ້າ. ຄືພະອານົນເຄົາລົບພະມະຫາກັດສະປະເຖິງຂະໜາດນັ້ນເນາະ. ບາດທີນີ້ພໍໃກ້ຮອດວັນປະຖົມສັງຄາຍະນາ ຄືມື້ອື່ນນີ້ເນາະ ຈະເປັນວັນເພັນເດືອນ 9 ຂຶ້ນ 15 ຄ່ຳເດືອນ 9 ພິກຂຸທັງຫຼາຍກໍໄດ້ຕັກເຕືອນພະອານົນວ່າ ທ່ານອານົນ ທ່ານຍັງເປັນພຽງພະໂສດາບັນ ຍັງບໍ່ທັນໄດ້ເປັນພະອະລະຫັນ ຂໍໃຫ້ທ່ານຈົ່ງຕັ້ງໃຈປະຕິບັດ ຢ່າໄດ້ປະໝາດ ເພາະວ່າມື້ອື່ນນີ້ຈະເປັນມື້ທຳປະຖົມສັງຄາຍະນາແລ້ວ. ພະອານົນກໍປະຕິບັດໝົດມື້ໝົດຄືນ ເດີນຈົງກົມນັ່ງສະມາທິ ເດີນຈົງກົມນັ່ງສະມາທິ ກໍບໍ່ບັນລຸ ບໍ່ບັນລຸແລ້ວຈົນຮອດທ່ຽງຄືນ ຕີ 1 ຕີ 2 ໄປເນາະ ພະອານົນກໍຮູ້ສຶກວ່າເມື່ອຍລ້າແລ້ວ ເຮັດຈັ່ງໃດກໍບໍ່ບັນລຸ. ນຶກເຖິງຄຳຕັດຂອງພະສຳມາສຳພຸດທະເຈົ້າວ່າ ອານົນ ທ່ານເປັນຜູ້ມີບຸນຍາທິການຫຼາຍ ໄດ້ກະທຳບຸນໄວ້ຫຼາຍ ໄດ້ອຸປະຖຳປະຖາກພະຕະຖາຄົດມານານ. ທ່ານຢ່າປະໝາດ ຕັ້ງໃຈປະພຶດປະຕິບັດ ບໍ່ນານທ່ານຈະໄດ້ບັນລຸສິ້ນກິເລດແນ່ນອນ. ກະນຶກເຖິງຄຳຕັດຂອງພະສຳມາສຳພຸດທະເຈົ້າ ກໍມີກຳລັງໃຈຂຶ້ນມາອີກ. ແຕ່ວ່າສຸດທ້າຍເຮັດຈັ່ງໃດກໍບໍ່ໄດ້ບັນລຸເນາະ ກໍເລີຍ ເອົ້າ ພໍລະ ບໍ່ບັນລຸກໍບໍ່ບັນລຸ ເມື່ອຍແລ້ວ ກໍເລີຍເຂົ້າມາບ່ອນຊິພັກ ຊິນອນພັກ. ກຳລັງນັ່ງລົງ ແລະກຳລັງເອນກາຍລົງ ຫຼັງບໍ່ທັນໄດ້ເຖິງພື້ນ ຫົວບໍ່ທັນໄດ້ເຖິງໝອນ ຂາກໍຊີ້ຂຶ້ນ ຄືຕອນເວລາຄົນຊິນອນຫັ້ນນະ. ກໍເລີຍໄດ້ບັນລຸເປັນພະອະລະຫັນໃນຕອນນັ້ນ. ໃນບັນດາພະສາວົກທັງຫຼາຍນີ້ ມີພະອານົນອົງດຽວທີ່ບັນລຸເປັນພະອະລະຫັນແບບເວັ້ນຈາກອິລິຍາບົດທັງສີ່ ນັ່ງກໍບໍ່ແມ່ນ ນອນກໍບໍ່ແມ່ນ ຢືນກໍບໍ່ແມ່ນ ຍ່າງກໍບໍ່ແມ່ນ. ອົງອື່ນນະ ບາງເທື່ອກໍທັງຢືນ ບາງເທື່ອກໍນັ່ງ ບາງເທື່ອກໍນອນ ແຕ່ວ່າພະອານົນນີ້ເວັ້ນຈາກອິລິຍາບົດທັງສີ່ ເຊິ່ງແປກກວ່າອົງອື່ນ. ເພິ່ນກໍໄດ້ບັນລຸເປັນພະອະລະຫັນ. ພໍຕື່ນເຊົ້າມາ ຄູບາອາຈານກໍມາປະຊຸມກັນເຕັມໃນສະຖານທີ່ນີ້ ເຊິ່ງແຕ່ກ່ອນກໍເປັນຖ້ຳກວ້າງຄືວ່າເນາະ ແລະທາງໜ້ານີ້ພະເຈົ້າອະຊາດສັດຕູກໍໄດ້ສ້າງປະລຳພິທີ ເອີ້ນວ່າມົນດົບ ປະດັບຕົກແຕ່ງ ມີທີ່ນັ່ງ ມີອາສະນະເຕັມທາງໜ້ານີ້ກໍໄດ້ ທາງໃນກໍສາມາດບັນຈຸພະໄດ້ເປັນຫຼາຍຮ້ອຍອົງ. ຄູບາອາຈານກໍນັ່ງເຕັມລໍຖ້າ 499 ອົງ ນັ່ງເຕັມລໍຖ້າໝົດແລ້ວ ເວັ້ນໄວ້ອາສະນະດຽວ ກໍຄືອາສະນະບ່ອນພະອານົນນັ່ງ ເວັ້ນໄວ້. ພະອານົນຕອນນັ້ນບັນລຸເປັນພະອະລະຫັນແລ້ວ ມານຳຫຼັງໝູ່ ຖ້າຈະຍ່າງເຂົ້າໄປ ດຽວອົງອື່ນກໍຊິບໍ່ຮູ້ວ່າເຮົາບັນລຸເປັນພະອະລະຫັນ. ເຮັດຈັ່ງໃດບັດນີ້? ພໍບັນລຸແລ້ວເຖິງພ້ອມດ້ວຍປະຕິສຳພິທາຍານສີ່ ອະພິນຍາຫົກ ພະອານົນໃຊ້ລິດມຸດດິນມາ ມຸດດິນມາແລ້ວມາໂຜ່ຢູ່ທ່າມກາງສົງ ຜຸດຂຶ້ນມາ. ຄູບາອາຈານ ໂອ້ ທ່ານພະອານົນມາແລ້ວ ສະແດງວ່າໄດ້ບັນລຸແລ້ວ. ພະອານົນຍ່າງຂຶ້ນມາ ກຳລັງຊິກ້າວຂຶ້ນອາສະນະ. ຄູບາອາຈານໃນທ່າມກາງສົງ, ດຽວກ່ອນທ່ານພະອານົນ, ດຽວກ່ອນ, ຢ່າຟ້າວຂຶ້ນ. ຄະນະສົງໄດ້ມີມະຕິຄວາມເຫັນກັນ ຈະຂໍປັບອາບັດທ່ານພະອານົນຢູ່ຫ້າສະຖານ, ຫ້າຂໍ້ຫາ. ໂດຍ ຂ້ານ້ອຍ. ຂໍ້ຫາທີໜຶ່ງ, ໃນຊ່ວງທີ່ພະສຳມາສຳພຸດທະເຈົ້າໃກ້ຈະປະລິນິບພານ, ໄດ້ຕັດວ່າ ເມື່ອຕະຖາຄົດປະລິນິບພານໄປແລ້ວ, ສົງຢາກຈະເພີກຖອນສິກຂາບົດເລັກໆນ້ອຍໆ ກະສາມາດທີ່ຈະເພີກຖອນໄດ້. ແລ້ວທ່ານບໍ່ໄດ້ທູນຖາມພະສຳມາສຳພຸດທະເຈົ້າວ່າ ສິກຂາບົດເລັກໆນ້ອຍໆນັ້ນ ຄືຂໍ້ໃດ, ຄືອາບັດໂຕໃດ? ພວກເຮົາທ່ານທັງຫຼາຍກໍບໍ່ສາມາດຮູ້ໄດ້ວ່າຄືໂຕໃດ. ທ່ານບໍ່ທູນຖາມ, ນີ້ເປັນຄວາມຜິດຂອງທ່ານ. ຄະນະສົງຂໍປັບອາບັດທຸກກົດແກ່ທ່ານ. ພະອານົນກໍເລີຍຊີ້ແຈງວ່າ ໂດຍ ຂ້ານ້ອຍ, ຄວາມຈິງຂໍ້ນີ້ໃນຕອນນັ້ນ ຂ້ານ້ອຍກະຂາດສະຕິ ແລະ ປະກອບກັບຂ້ານ້ອຍມີຄວາມເສົ້າໂສກເສຍໃຈກັບການຈະສະເດັດດັບຂັນທະປະລິນິບພານໄປຂອງພະສຳມາສຳພຸດທະເຈົ້າ. ຂ້ານ້ອຍເລີຍລືມ ບໍ່ໄດ້ທູນຖາມ. ອັນນີ້ຖືວ່າຂ້ານ້ອຍບໍ່ມີຄວາມຜິດ, ແຕ່ວ່າເມື່ອຄະນະສົງໄດ້ລົງມະຕິວ່າຂ້ານ້ອຍຜິດ, ກໍຖືວ່າຜິດ, ຂ້ານ້ອຍກໍຍອມຮັບ ແລ້ວຂ້ານ້ອຍກໍຈະຂໍສະແດງອາບັດຄືນ ແລະ ກໍຂໍຂະມາຕໍ່ສົງ. ນີ້ຄືຄວາມອ່ອນນ້ອມຖ່ອມຕົນຂອງພະອານົນ. ສົງກໍສາທຸ. ເອົາໝົດເນາະ ຂ້ານ້ອຍເນາະ. ກຳລັງຊິຍ່າງຂຶ້ນອີກ. ດຽວກ່ອນທ່ານພະອານົນ, ຍັງອີກ. ໂດຍ ຂ້ານ້ອຍ. ຂໍ້ສອງ, ທ່ານເຄີຍໃຊ້ຕີນຢຽບຜ້າອາບນ້ຳຝົນ, ຜ້າວັດສິກະສາດົກຂອງພະສຳມາສຳພຸດທະເຈົ້າ ແລ້ວທ່ານຫຍິບ, ເຊິ່ງເປັນການບໍ່ເໝາະບໍ່ຄວນ, ເໝືອນວ່າບໍ່ເຄົາລົບ. ໂດຍ ຂ້ານ້ອຍ. ຂໍ້ນີ້ຂ້ານ້ອຍກໍບໍ່ໄດ້ມີຄວາມຜິດ, ເນື່ອງຈາກວ່າບໍ່ມີຜູ້ໃດທີ່ຈະຈັບຊ່ວຍຂ້ານ້ອຍ. ເພາະສະນັ້ນ ຂ້ານ້ອຍເລີຍຕ້ອງໄດ້ເອົາຕີນຂ້າງໜຶ່ງນີ້ຢຽບໄວ້ ເພື່ອໃຫ້ເຄັ່ງຕຶງ ແລະ ຂ້ານ້ອຍຈະສາມາດຫຍິບ, ສາມາດຕາບຜ້າຂອງພະສຳມາສຳພຸດທະເຈົ້າໄດ້. ຂໍ້ນີ້ຂ້ານ້ອຍກໍບໍ່ໄດ້ຕັ້ງໃຈ ແລ້ວບໍ່ແມ່ນວ່າຂ້ານ້ອຍບໍ່ໄດ້ເຄົາລົບ. ຖ້າຫາກວ່າຄະນະສົງເຫັນວ່າຂ້ານ້ອຍຜິດ, ຂ້ານ້ອຍກໍຍອມຮັບ ແລະ ຈະຂໍສະແດງອາບັດຄືນ, ກໍຂໍທຳຄືນ ແລ້ວກໍຂໍຂະມາຕໍ່ສົງ. ອັນນີ້ກໍຄວາມອ່ອນນ້ອມຖ່ອມຕົນຂອງເພິ່ນ. ສົງກໍສາທຸ. ເພິ່ນກໍຊິຍ່າງຂຶ້ນອີກ. ດຽວກ່ອນ, ຍັງອີກ, ຍັງອີກ, ທ່ານພະອານົນ ລໍກ່ອນ. ໃນຊ່ວງທີ່ພະສຳມາສຳພຸດທະເຈົ້າປະລິນິບພານແລ້ວ, ທ່ານພະອານົນໄດ້ປ່ອຍໃຫ້ບັນດາສະຕີທັງຫຼາຍເຂົ້າໄປຂາບພະບໍລົມມະສົບກ່ອນ, ແລ້ວບັນດາສະຕີເຫຼົ່ານັ້ນກໍພາກັນຮ້ອງໄຫ້ ເຮັດໃຫ້ນ້ຳຕານີ້ໄປຖືກສະລີລະສັງຂານຂອງພະສຳມາສຳພຸດທະເຈົ້າ, ທຳໃຫ້ສະລີລະສັງຂານຂອງພະສຳມາສຳພຸດທະເຈົ້ານີ້ແປດເປື້ອນ, ເຊິ່ງເປັນການບໍ່ສົມຄວນ. ຂໍ້ນີ້ຄະນະສົງໄດ້ມີມະຕິ ແລະກະປັບອາບັດແກ່ທ່ານ. ພະອານົນກໍບອກວ່າ ຂໍ້ນີ້ຂ້ານ້ອຍກໍບໍ່ໄດ້ຜິດ. ເພິ່ນກໍຊີ້ແຈງເຫດຜົນວ່າ ສາເຫດທີ່ເປັນເຊັ່ນນັ້ນ ເນື່ອງຈາກວ່າບັນດາສະຕີທັງຫຼາຍທີ່ມາຂາບພະບໍລົມມະສົບຂອງພະສຳມາສຳພຸດທະເຈົ້ານັ້ນ ຖ້າຫາກວ່າໃຫ້ຂາບໃນພາຍຫຼັງ ເມື່ອກັບເມືອບ້ານເມືອເຮືອນ ມັນກໍຈະເປັນເວລາມືດຄ່ຳ ແລ້ວກໍຈະເກີດອັນຕະລາຍແກ່ເຂົາ. ເພາະສະນັ້ນ ຂ້ານ້ອຍຈຶ່ງໄດ້ອະນຸຍາດໃຫ້ບັນດາສະຕີທັງຫຼາຍນີ້ໄດ້ເຂົ້າໄປກ່ອນ, ຂາບພະບໍລົມມະສົບແລ້ວ ຈະໄດ້ກັບແຕ່ເວັນ, ກໍຈະບໍ່ໄດ້ເປັນອັນຕະລາຍ. ຖ້າຫາກວ່າຂາບໃນພາຍຫຼັງ ມັນຄ່ຳ ມັນມືດ ມັນເດິກ, ກັບເມືອບ້ານເມືອເຮືອນກໍຈະເປັນອັນຕະລາຍ ເພາະວ່າມີແຕ່ຜູ້ຍິງ. ກະຫ່ວງຄວາມປອດໄພຂອງບັນດາສະຕີທັງຫຼາຍ. ຂໍ້ນີ້ຂ້ານ້ອຍກໍບໍ່ໄດ້ຜິດ, ແຕ່ວ່າຄະນະສົງໄດ້ມີມະຕິວ່າຂ້ານ້ອຍຜິດ ຈະປັບອາບັດຂ້ານ້ອຍ. ຂ້ານ້ອຍກະຍອມຮັບ ແລະກະຈະຂໍສະແດງອາບັດຄືນ ແລະກະຂໍຂະມາຕໍ່ສົງ. ສົງກະສາທຸ. ກະເພິ່ນກະຊິກ້າວຂຶ້ນສູ່ອາສະນະບ່ອນນັ່ງອີກ. ດຽວກ່ອນທ່ານພະອານົນ, ຍັງອີກ. ໃນຊ່ວງທີ່ສະໄໝໜຶ່ງ ພະສຳມາສຳພຸດທະເຈົ້າປະທັບຢູ່ວັດປ່າມະຫາວັນ ເມືອງໄວສາລີ, ທ່ານພະອານົນໄດ້ເປັນຜູ້ພະຍາຍາມທີ່ຈະໃຫ້ພະສຳມາສຳພຸດທະເຈົ້ານີ້ ບວດສະຕີໃນພະພຸດທະສາສະໜາ, ບວດເປັນພິກຂຸນີ. ໃນຊ່ວງທີ່ພະນາງມະຫາປະຊາບໍດີໂຄຕະມີຕ້ອງການຈະບວດ, ແຕ່ວ່າພະສຳມາສຳພຸດທະເຈົ້າກໍໄດ້ຕັດຫ້າມ. ແຕ່ວ່າທ່ານພະອານົນນີ້ ພາກພຽນພະຍາຍາມເພື່ອທີ່ຈະໃຫ້ໄດ້ບວດ, ເຊິ່ງການທີ່ໃຫ້ສະຕີເຂົ້າມາບວດໃນພະສາສະໜາ ຈະທຳໃຫ້ພະສາສະໜານີ້ອາຍຸສັ້ນລົງ. ແຕ່ວ່າທ່ານນີ້ເປັນຜູ້ພະຍາຍາມ, ເພາະສະນັ້ນຊົງມີມະຕິປັບອາບັດທ່ານ. ເພິ່ນກໍຊີ້ແຈງວ່າ ຂໍ້ນີ້ ເນື່ອງຈາກວ່າພະນາງມະຫາປະຊາບໍດີໂຄຕະມີນີ້ເປັນພະນານາງ, ແລ້ວພະສຳມາສຳພຸດທະເຈົ້າໃນຊ່ວງທີ່ຍັງນ້ອຍ ກໍໄດ້ອາໄສດື່ມນ້ຳນົມຂອງນາງມະຫາປະຊາບໍດີໂຄຕະມີນີ້, ແລ້ວພະນາງມະຫາປະຊາບໍດີໂຄຕະມີນີ້ກໍໄດ້ລ້ຽງດູພະສຳມາສຳພຸດທະເຈົ້າຈົນເຕີບໂຕ, ຈົນໄດ້ອອກບວດ, ຈົນໄດ້ມາຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ຂໍ້ນີ້ກໍເພື່ອເປັນການໃຫ້ພະສຳມາສຳພຸດທະເຈົ້ານັ້ນ ໄດ້ຕອບແທນບຸນຄຸນຂອງພະນາງມະຫາປະຊາບໍດີໂຄຕະມີ. ແລ້ວກ່ອນທີ່ຈະບວດ, ພະສຳມາສຳພຸດທະເຈົ້າກໍໄດ້ຕັດຄະລຸທຳແປດປະການ ເພື່ອໃຫ້ມີຂໍ້ປະພຶດປະຕິບັດ ເພື່ອເປັນການປ້ອງກັນໄວ້ແລ້ວ. ເພາະສະນັ້ນ ເມື່ອຕັດຄະລຸທຳແປດປະການ ກໍເໝືອນເປັນການປ້ອງກັນໄວ້. ນາງມະຫາປະຊາບໍດີໂຄຕະມີກໍຍອມຮັບ, ພະສຳມາສຳພຸດທະເຈົ້າຈຶ່ງໃຫ້ບວດ. ເພາະສະນັ້ນ ຂໍ້ນີ້ຂ້ານ້ອຍບໍ່ມີຄວາມຜິດ, ແຕ່ວ່າຖ້າຄະນະສົງມີມະຕິວ່າຂ້ານ້ອຍມີຄວາມຜິດ, ຂ້ານ້ອຍກໍຍອມຮັບ ແລ້ວກໍຈະຂໍສະແດງອາບັດທຳຄືນ ແລ້ວກໍຂໍຂະມາຕໍ່ສົງ. ເພິ່ນກໍຄິດວ່າແລ້ວແລ້ວເນາະ, ກໍຊິກ້າວຂຶ້ນສູ່ອາສະນະອີກ. ພິກຂຸທັງຫຼາຍກໍບອກວ່າ ດຽວກ່ອນທ່ານພະອານົນ, ຍັງອີກ. ສົງໄດ້ມີມະຕິວ່າ ໃນຊ່ວງທີ່ພະສຳມາສຳພຸດທະເຈົ້າໄດ້ສະແດງນິມິດໂອພາດເຖິງ 16 ຄັ້ງ ວ່າພະສຳມາສຳພຸດທະເຈົ້ານີ້ຈະເລີນອິດທິບາດສີ່ຢ່າງຄ່ອງແຄ້ວຊຳນານ, ຖ້າຫາກວ່າພະອົງປາດຖະໜາຢາກຈະມີອາຍຸຢູ່ຕະຫຼອດກັບ ຫຼືວ່າເກີນກວ່ານັ້ນ ກໍຍ່ອມສາມາດເຮັດໄດ້. ແຕ່ທ່ານພະອານົນບໍ່ໄດ້ທູນນິມົນໃຫ້ພະສຳມາສຳພຸດທະເຈົ້າມີພະຊົນມາຍຸຢູ່ຕໍ່ໄປ. ຂໍ້ນີ້ເປັນຄວາມຜິດຂອງທ່ານພະອານົນ ທີ່ບໍ່ໄດ້ທູນນິມົນພະສຳມາສຳພຸດທະເຈົ້າໃຫ້ດຳລົງພະຊົນມາຍຸຢູ່. ພະອານົນກໍຕອບວ່າ ຂໍ້ນີ້ກະຂ້ານ້ອຍກໍບໍ່ມີຄວາມຜິດ, ເນື່ອງຈາກວ່າໃນຕອນນັ້ນ ຂ້ານ້ອຍມີຄວາມເສົ້າໂສກເສຍໃຈຕໍ່ການທີ່ພະສຳມາສຳພຸດທະເຈົ້າຈະປະລິນິບພານ ແລະ ຂ້ານ້ອຍກໍຂາດສະຕິຖືກມານດົນໃຈ. ຂ້ານ້ອຍຈຶ່ງບໍ່ໄດ້ທູນນິມົນໃຫ້ພະສຳມາສຳພຸດທະເຈົ້າ, ຂ້ານ້ອຍບໍ່ຮູ້, ບໍ່ສາມາດຮູ້ທັນໄດ້. ຂໍ້ນີ້ຂ້ານ້ອຍກໍບໍ່ໄດ້ຕັ້ງໃຈ ແລະ ກໍບໍ່ແມ່ນຄວາມຜິດຂອງຂ້ານ້ອຍ. ພິກຂຸທັງຫຼາຍກໍ ສາທຸ ສາທຸ ໝົດແລ້ວເນາະຂ້ານ້ອຍ. ພະອານົນກໍໄດ້ສະແດງອາບັດທຳຄືນ, ທຸກໆຂໍ້ທີ່ກ່າວຫາກໍຍອມຮັບທັງໝົດ. ເມື່ອບໍລິສຸດຜຸດຜ່ອງແລ້ວ, ພະອານົນກໍຈຶ່ງກ້າວຂຶ້ນສູ່ອາສະນະ. ຄວາມຈິງແລ້ວ ໃນບັນດາທີ່ປະຊຸມນັ້ນ ມີແຕ່ພະອະລະຫັນ, ແລ້ວພະອະລະຫັນນີ້ຕ້ອງການທີ່ຈະຫາເລື່ອງຄົນບໍ່? ບໍ່ ບໍ່ໄດ້ຕ້ອງການທີ່ຈະຫາເລື່ອງພະອານົນ, ບໍ່ໄດ້ຕ້ອງການທີ່ຫຍັງ, ແຕ່ເນື່ອງຈາກວ່າເປັນຄວາມສະຫຼາດຂອງຄູບາອາຈານ ເພື່ອໃຫ້ພະອານົນນີ້ໄດ້ເປື້ອງມົນທິນ, ໃຫ້ເປັນຜູ້ບໍລິສຸດຜຸດຜ່ອງ ໂດຍບໍ່ມີຂໍ້ຕຳໜິແມ່ນແຕ່ຂໍ້ດຽວເລີຍ. ເມື່ອພະອານົນໄດ້ຊີ້ແຈງແລ້ວ, ສົງກໍຮັບຊາບ, ພະອານົນກໍກະທຳຄືນ ສະແດງອາບັດແລ້ວ, ກໍເປັນຜູ້ບໍລິສຸດ. ຄືໃນຕາມທຳວິໄນນີ້ເນາະ, ຖ້າສິ່ງໃດຄະນະສົງໄດ້ລົງມະຕິເຫັນວ່າຜູ້ນີ້ຜິດ, ແລ້ວຜູ້ນີ້ກໍຍອມຮັບຜິດ ໄດ້ສະແດງອາບັດ, ບໍ່ສາມາດທີ່ຈະຮື້ຟື້ນອີກໄດ້ເດ້. ເລື່ອງລາວເກີດຂຶ້ນຈົບແລ້ວກໍຄືຈົບເລີຍ. ຖ້າຫາກວ່າອົງອື່ນມາຮື້ຟື້ນອີກ, ອົງທີ່ມາຮື້ຟື້ນ ມາຫາເລື່ອງ ເປັນອາບັດສະເພາະຜູ້ດຽວ, ເພາະວ່າເພິ່ນໄດ້ກະທຳຄືນບໍລິສຸດຜຸດຜ່ອງແລ້ວ, ເພື່ອປ້ອງກັນໃນອະນາຄົດຈະມີຜູ້ກ່າວຫາພະອານົນວ່າ ພະອານົນໄດ້ໃຊ້ຕີນຢຽບຜ້າອາບນ້ຳຝົນຂອງພະສຳມາສຳພຸດທະເຈົ້າ, ພະອານົນບໍ່ໄດ້ທູນຖາມພະສຳມາສຳພຸດທະເຈົ້າເລື່ອງອາບັດເລັກນ້ອຍ, ພະອານົນໄດ້ປ່ອຍສະຕິໃຫ້ເຂົ້າໄປຂາບພະບໍລົມມະສົບຂອງພະສຳມາສຳພຸດທະເຈົ້າ, ພະອານົນບໍ່ໄດ້ທູນນິມົນໃຫ້ພະສຳມາສຳພຸດທະເຈົ້າມີພະຊົນມາຍຸຢູ່ຕໍ່ໄປ, ພະອານົນໄດ້ອະນຸຍາດໃຫ້ສະຕີເຂົ້າມາບວດໃນພະສາສະໜາ. ກໍຈະມີຜູ້ກ່າວຕຳໜິພະອານົນ, ແຕ່ວ່າພໍເມື່ອເພິ່ນໄດ້ຊີ້ແຈງໃນທ່າມກາງສົງ ແລ້ວກະທຳຕົນໃຫ້ບໍລິສຸດຜຸດຜ່ອງ ບໍ່ມີມົນທິນແມ່ນແຕ່ໜ້ອຍດຽວເລີຍ, ກໍຈຶ່ງບໍ່ມີຂໍ້ຄະລະຫາໃນພາຍຫຼັງ. ນີ້ເປັນຄວາມສະຫຼາດຂອງຄູບາອາຈານ, ຕ້ອງການໃຫ້ພະອານົນນີ້ເປື້ອງຕົນໃຫ້ບໍລິສຸດຜຸດຜ່ອງກ່ອນທີ່ຈະທຳສັງຄາຍະນາ. ຫຼັງຈາກນັ້ນ ພະອານົນກໍໄດ້ ກ້າວຂຶ້ນສູ່ອາສະນະທີ່ໄດ້ກະກຽມໄວ້, ເຊິ່ງໃນສະຖານທີ່ນັ້ນມີພະມະຫາກັດສະປະພັນສາຫຼາຍກວ່າໝູ່. ຕອນນັ້ນພະມະຫາກັດສະປະນີ້ກໍອາຍຸ 100 ຂຶ້ນແລ້ວເນາະ, 100 ຂຶ້ນແລ້ວ ກໍເປັນປະທານ ແລ້ວກໍມີພະອານົນນີ້ຈະໄດ້ຕອບກ່ຽວກັບເລື່ອງທຳ ເລື່ອງພະທຳ ເລື່ອງອະພິທຳ, ພະອຸບາລີກໍຈະຕອບເລື່ອງວິໄນ. ພໍພະອານົນຂຶ້ນໄປ ສົງພ້ອມພຽງກັນແລ້ວ, ສົງກັບພະມະຫາກັດສະປະກໍໄດ້ປະກາດຂຶ້ນໃນທ່າມກາງສົງວ່າ ທ່ານທັງຫຼາຍ, ເຮົາທ່ານທັງຫຼາຍຈະສັງຄາຍະນາພະທຳກ່ອນ ຫຼືວ່າຈະສັງຄາຍະນາພະວິໄນກ່ອນ? ຄະນະສົງໃນທີ່ປະຊຸມນັ້ນກໍເລີຍໄດ້ພ້ອມພຽງກັນວ່າ ວິນະໂຍ ນາມະ ສາສະນັດສະ ອາຍຸ ຂຶ້ນຊື່ວ່າພະວິໄນເປັນອາຍຸຂອງພະສາສະໜາ. ເພາະສະນັ້ນ ເຮົາທ່ານທັງຫຼາຍຈະສັງຄາຍະນາພະວິໄນກ່ອນ. ນີ້ ເຮົາຈະເຄີຍໄດ້ຍິນເນາະ ຄູບາອາຈານວ່າ ວິນະໂຍ ນາມະ ສາສະນັດສະ ອາຍຸ ພະວິໄນນີ້ເປັນອາຍຸຂອງພະສາສະໜາ ຄືກົດລະບຽບຂອງພະສົງນີ້ເປັນອາຍຸຂອງພະສາສະໜາ. ຄັນວ່າໃສ່ຊຸດແບບນີ້ ຕາມທຳວິໄນນີ້ ກໍຮູ້ເລີຍວ່າເປັນສາສະໜາພຸດແມ່ນບໍ່? ເປັນພະສົງ. ຖ້າວ່າໃສ່ຊຸດແບບນັ້ນ ຮູ້ເລີຍວ່າ ໂອ້ ເປັນເຈົ້າໜ້າທີ່ ເປັນຕຳຫຼວດ ໃສ່ຊຸດແບບນີ້ເປັນທະຫານຈັ່ງຊີ້ນະ. ສະນັ້ນ ຄັນເຮົາພະສົງບໍ່ມີລະບຽບວິໄນ ບໍ່ມີຂໍ້ປະພຶດປະຕິບັດ ກໍບໍ່ແຕກຕ່າງຈາກຊາວບ້ານ. ແລ້ວອັນໃດລະຄືເຄື່ອງໝາຍຂອງສາສະໜາພຸດ? ອັນໃດລະຄືເຮັດໃຫ້ພະສົງແຕກຕ່າງຈາກຄາລະວາດຍາດໂຍມ? ເມື່ອບໍ່ມີຂໍ້ປະພຶດປະຕິບັດ ບໍ່ແຕກຕ່າງຈາກຄາລະວາດຍາດໂຍມ, ຍາດໂຍມກໍບໍ່ຢາກເຄົາລົບນັບຖື. ເມື່ອບໍ່ມີຄົນເຄົາລົບນັບຖື, ເອົາໄປເອົາມາກະວັດກໍບໍ່ຢາກເຂົ້າ, ພະເຈົ້າພະສົງກໍບໍ່ຢາກເຄົາລົບ, ບໍ່ແຕກຕ່າງກັນ. ສຸດທ້າຍຢູ່ບໍ່ໄດ້, ສາສະໜາກໍເສື່ອມ ເສື່ອມ ເສື່ອມ ເສື່ອມ, ອາຍຸຂອງພະພຸດທະສາສະໜາກໍໝົດໄປ ແມ່ນບໍ່ລະ? ຄູບາອາຈານຈຶ່ງຈະໄດ້ສັງຄາຍະນາພະວິໄນກ່ອນເນາະ. ຕໍ່ໄປກໍນິມົນພະອາຈານເຮົາ ພອນສະຫວັນ ໄດ້ກ່າວສືບຕໍ່ໄປເລື້ອຍໆ. ເລື່ອງລາວກ່ຽວກັບການສັງຄາຍະນານີ້ຍັງອີກຍາວນານ, ເຮົາກໍຖືວ່າມື້ນີ້ຈະໃຊ້ເວລາໃຫ້ຄຸ້ມຄ່າຢູ່ໃນສະຖານທີ່ແຫ່ງນີ້ເລີຍ. ບັນຍາກາດໃນສະໄໝນັ້ນ ຄູບາອາຈານ 500 ອົງ ມີແຕ່ພະອະລະຫັນ ປະຕິສຳພິທາຍານ ສີ່ ອະພິນຍາ ຫົກ ເຕັມໃນສະຖານທີ່ນີ້. ຖືວ່າບ່ອນນີ້ເປັນບ່ອນ ເປັນຈຸດກຳເນີດທີ່ເຮັດໃຫ້ພະສາສະໜາດຳລົງມາຈົນເຖິງຮອດເຮົາໃນປັດຈຸບັນນີ້ ທີ່ເຮົາໄດ້ມາຂາບໄຫວ້ ໄດ້ມາເຫຼື້ອມໃສໃນພຸດທະສາສະໜານີ້ ກໍສືບເນື່ອງມາຈາກເຫດການໃນຄັ້ງນັ້ນແຫຼະ. ການສືບຕໍ່ທຳວິໄນມາເນາະ ຄັ້ງທີໜຶ່ງ ຫຼັງຈາກຄູບາອາຈານໄດ້ ສົມມຸດວ່າ ສອບຖາມພະອານົນນີ້ ສົມມຸດວ່າພະສູດເນາະ ສົມມຸດວ່າເມດຕາຫຼວງນີ້ນະ ເມດຕາພົມວິຫານນີ້ ພະພຸດທະເຈົ້າຕັດຢູ່ໃສ? ພະມະຫາກັດສະປະກໍຈະຖາມເນາະ ພະອານົນກໍຕອບວ່າ ຕັດຢູ່ວັດພະເຊຕະວັນ ເມືອງສາວັດຖີ ປາລົບຜູ້ໃດ ຈັ່ງຊີ້ນະ. ເວລາເຮົາສູດ ຢ່າງເຊັ່ນຄຳວ່າ ເອວັງເມ ສຸຕັງ ເອກັງ ສະມະຍັງ ພະຄະວາ ສາວັດຖິຍັງ ເຊຕະວະເນ ວິຫະຣະຕິ ອະນາຖະປິນດິກັດສະ ຂ້າພະເຈົ້າໄດ້ຟັງມາຢ່າງນີ້ ກໍຄືໝາຍເຖິງວ່າພະອານົນໄດ້ເວົ້າຄຳນີ້ນະ ເອວັງເມ ສຸຕັງ ນະ ເປັນຄຳເວົ້າຂອງພະອານົນ. ຂ້າພະເຈົ້າໄດ້ຟັງມາຢ່າງນີ້ ໃນສະໄໝໜຶ່ງ ພະສຳມາສຳພຸດທະເຈົ້າປະທັບຢູ່ທີ່ວັດພະເຊຕະວັນອາຮາມຂອງອະນາຖະປິນດິກະເສດຖີ. ກໍແລໃນຄັ້ງນັ້ນ ພະສຳມາສຳພຸດທະເຈົ້າໄດ້ຕັດກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ອານິສົງຂອງການຈະເລີນເມດຕາພົມວິຫານນີ້ມີຢູ່ 11 ປະການ ກໍໄລ່ໆໆໆມາແບບນີ້ນະ. ທຳມະຈັກຄືກັນ ສະໄໝໜຶ່ງ ຂ້າພະເຈົ້າໄດ້ຟັງມາຢ່າງນີ້ ສະໄໝໜຶ່ງພະສຳມາສຳພຸດທະເຈົ້າໄດ້ປະທັບຢູ່ທີ່ປ່າອິສິປະຕະນະມິຄະທາຍະວັນ ເມືອງພາລານະສີ. ສະໄໝນັ້ນພະສຳມາສຳພຸດທະເຈົ້າໄດ້ຕັດກັບປັນຈະວັກຄີທັງຫ້າວ່າ ດູກ່ອນພິກຂຸທັງຫຼາຍ ທາງສອງສາຍທີ່ພິກຂຸບໍ່ຄວນເຂົ້າໄປເສບຄື ກາມະສຸຂັນລິການຸໂຍກ ອັດຕະກິລະມະຖານຸໂຍກ ໄລ່ໆໆໆໄປຈົນຈົບ. ພະອານົນກໍຈະຕອບແບບນີ້ ຄືທຸກພະສູດ ແມ່ນ ພໍພະອານົນໄດ້ເວົ້າຈົບໄປ ພິກຂຸທັງຫຼາຍໃນບັນດາທີ່ປະຊຸມນັ້ນກໍຈະສາທະຍາຍສູດພ້ອມກັນ ສູດພ້ອມກັນ. ຖ້າຫາກວ່າບໍ່ມີຜູ້ໃດສຽງຜິດພ້ຽນຈາກໝູ່ ກໍຄືຖືກຕ້ອງ ຖືກຕ້ອງ ແລ້ວກໍຄູບາອາຈານໃນບັນດາ 500 ອົງນັ້ນກໍຕ່າງກໍຊົງຈຳເອົາເດ້ ຊົງຈຳ ແລ້ວກໍແຕ່ລະອົງກໍໄປບອກສອນລູກສິດລູກຫາຂອງເຈົ້າຂອງ ລູກສິດລູກຫາຂອງແຕ່ລະອົງນັ້ນກໍຈະຊົງຈຳເອົາ ຊົງຈຳ ລູກສິດລູກຫາຂອງແຕ່ລະອົງກໍຈະໄປຖ່າຍທອດ ໄປບອກສອນລູກສິດລູກຫາ ກໍຈະມີການສຶກສາແບບນີ້ໄປເລື້ອຍໆ ເລື້ອຍໆ ຕາມລຳດັບນະ ເອີ້ນວ່າສືບຕໍ່ກັນໄປເປັນແບບສາຍແບບສາຍ. ໂດຍ ແມ່ນ ເພາະສະນັ້ນລອງຄິດສະພາບເນາະ ສົມມຸດວ່າ ຄືບໍ່ໄດ້ຈາລຶກທຳວິໄນໄວ້ໃນພະໄຕປິດົກໃນໃບລານນີ້ ເກີດວ່າເກີດສົງຄາມຂຶ້ນ ຂ້າພິກຂຸທັງຫຼາຍທີ່ຊົງຈຳນະ ສາສະໜາກໍຄືໝົດແລ້ວເດ້ ສາສະໜານີ້ຄືໝົດເລີຍ. ເພາະວ່າສະໄໝກ່ອນນີ້ ຕົວສາສະໜານີ້ຄືຢູ່ໃນຕົວບຸກຄົນ. ສົມມຸດວ່າໃນບັນດາພິກຂຸ 500 ອົງ ທີ່ໄດ້ຈຳພະວິໄນທັງໝົດນະ ຄືພະອຸບາລີ, ທີ່ຈະຈຳພະທຳກໍຄືພະອານົນ. ຖ້າເກີດວ່າພະອານົນມໍລະນະພາບ, ຖາມວ່າອົງອື່ນຈຳໄດ້ບໍ່? ຈຳໄດ້ບາງຂໍ້ ບາງເລື່ອງ, ແຕ່ວ່າໃນບາງເລື່ອງກໍບໍ່ສາມາດຮູ້ ເພາະວ່າບໍ່ໄດ້ຕິດຕາມພະສຳມາສຳພຸດທະເຈົ້າຕະຫຼອດ. ບາດທີນີ້ໃນບາງເລື່ອງນີ້ເນາະ, ເລື່ອງນີ້ມີແບບນີ້ ແຕ່ວ່າຄຳຕອບຂອງອີກເລື່ອງໜຶ່ງກໍອາດຈະຢູ່ໃນອີກພະສູດໜຶ່ງ. ບາດທີນີ້ພໍມີຫຼາຍພະສູດມາລວມໆກັນ ກໍຈະເອີ້ນວ່າມັນຕິດຕໍ່ຕໍ່ເນື່ອງກັນຊີ້ນະ, ກໍຈະສາມາດເຂົ້າໃຈໄດ້. ເພາະສະນັ້ນບາງເທື່ອກໍ ຢ່າງເຊັ່ນພະວິໄນເນາະ, ພະວິໄນ ຍົກຕົວຢ່າງຕະໂປທາລາມທີ່ເຮົາຂຶ້ນມານີ້ນະ, ຕະໂປທາລາມທີ່ເຮົາຂຶ້ນມານີ້ ສະໄໝກ່ອນນີ້ເປັນນ້ຳພຸຮ້ອນ, ພິກຂຸທັງຫຼາຍຈະນິຍົມມາອາບໃນຊ່ວງຍາມໜາວ, ອາບເບິດມື້, ພະລາຊາກໍມາອາບຄືກັນ. ມື້ໜຶ່ງພິກຂຸທັງຫຼາຍອາບໝົດມື້, ພະລາຊາຊິມາອາບ ບໍ່ກ້າລົງ ເພາະພິກຂຸອາບຢູ່. ເຮັດຈັ່ງໃດບາດນີ້? ລໍຖ້າຈົນຄ່ຳ ພິກຂຸເລີກ ພະລາຊາຈັ່ງລົງອາບ. ພໍລົງອາບແລ້ວຊິກັບເຂົ້າພະນະຄອນ, ປະຕູປິດ ເຂົ້າບໍ່ໄດ້, ກໍເລີຍເຂົ້າໄປນອນຢູ່ວັດພະເຊຕະວັນ. ພະສຳມາສຳພຸດທະເຈົ້າເຫັນ ເອົ້າ ມະຫາບໍພິດ ພະອົງຫຍັງຄືມາຕອນເດິກຕອນຄ່ຳ, ຜົມກໍປຽກ ຜ້າກໍປຽກຢູ່ ເປັນຈັ່ງໃດ? ກໍເລົ່າເຫດການສູ່ຟັງ. ພະພຸດທະເຈົ້າເລີຍ ໂອ້ ພິກຂຸອາບນ້ຳບໍ່ຮູ້ຈັກເວລາ ອາບເບິດມື້ເບິດເວັນ, ກໍເລີຍບັນຍັດວິໄນຫ້າມພິກຂຸນີ້ 15 ມື້ອາບນ້ຳເທື່ອໜຶ່ງ. ເຮົາມາອິນເດຍນີ້ ໜາວໆນີ້ 3 ມື້ ອາບນ້ຳເທື່ອໜຶ່ງນີ້ ກໍບໍ່ຕ້ອງໄປຄິດຫຍັງຫຼາຍຂະນ້ອຍ, ຍາດໂຍມບໍ່ຕ້ອງໄປຄິດຫຍັງ. ຄັນພະພຸດທະເຈົ້າ 15 ມື້ບັນຍັດໃຫ້ພິກຂຸອາບນ້ຳເທື່ອໜຶ່ງ. ກັບໃນສະເພາະມັດທະຍົມປະເທດໃນບໍລິເວນເຂດແຖວເມືອງລາຊະຄຶນີ້ນະ, ແຕ່ນອກໆນະບໍ່ເປັນຫຍັງ. ນີ້ ອັນນີ້ເພິ່ນຕັດແຕ່ສະເພາະນີ້, ບາງອົງນີ້ກໍຈຳແຕ່ໂຕນີ້. ມີອະນຸບັນຍັດເດ້ບັດນີ້, ອະນຸບັນຍັດ. ອະນຸບັນຍັດຄືສາເຫດທີ່ອາບນ້ຳໄດ້ບັດນີ້ ກໍມີເຫດ ມີຂໍ້ແມ້ອີກ, ອາກາດຮ້ອນແຮງຫຼາຍກໍອາບໄດ້ຊຸມື້, ເຮັດວຽກເຫື່ອອອກເຕັມຕົນເຕັມໂຕກໍອະນຸຍາດໃຫ້ອາບໄດ້ ຈັ່ງຊີ້ນະ. ບາດທີນີ້ ພະອານົນນີ້ ຫຼືວ່າອົງຈັນມະຫາພອນສະຫວັນນີ້ ຟັງແຕ່ສະເພາະວ່າເພິ່ນຫ້າມ ບໍ່ໄດ້ເດ້, ພຸດທະເຈົ້າຫ້າມ 15 ມື້ຈັ່ງອາບນ້ຳເທື່ອໜຶ່ງ. ພັດບໍ່ໄດ້ຟັງສາວ່າໂຕ ໂອ້ ມີຂໍ້ອະນຸຍາດຢູ່ ບໍ່ໄດ້ຟັງຈັ່ງຊີ້ນະ. ແຕ່ວ່າຂ້ານ້ອຍພັດຈຳໂຕນັ້ນມາບາດນີ້, ຂ້ານ້ອຍຕາຍບາດນີ້, ຈັນມະຫາພອນກໍຈຳແຕ່ເລື່ອງນັ້ນ, ກໍຊິ ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້, ທັງໆທີ່ມີຂໍ້ອະນຸຍາດຢູ່, ແຕ່ວ່າອົງໜຶ່ງພັດມໍລະນະພາບແລ້ວ, ບໍ່ໄດ້ຜ່ານການຈົດບັນທຶກໄວ້, ລືມຖາມ ລືມຖາມໄວ້ຈັ່ງຊີ້ນະ. ຖຽງກັນແບບນີ້ນະ ຄືແບບ ຄື ສົມມຸດ ຍົກຕົວຢ່າງຄືຮັບກະຖິນ ໂດຍ ເຂົາເອົາແຕ່ຫ້າອົງ ໂດຍ ເຮົາບໍ່ອ້າງວ່າຮັບໄດ້ ແຕ່ຕ້ອງສາມາດນິມົນນຳທາງອື່ນມາກໍໄດ້ຫັ້ນນະ. ໂດຍ ນັ້ນແຫຼະ ການຖົກຖຽງ ແລ້ວກໍຄືວ່າຕ້ອງເອົາຄຳຂອງພະພຸດທະເຈົ້າເທົ່ານັ້ນຫັ້ນນະ. ອໍ ຟັງຄຳ ແລ້ວມັນກໍຕາຍແລ້ວ ສາວົກຫັ້ນນະ. ໂດຍ ກໍຕາຍແລ້ວນັ້ນນະເນາະ. ຄືໃນພະໄຕປິດົກນີ້ ຄັນເຮົາບໍ່ອາໄສອັດຖະກະຖາອະທິບາຍເລີຍນີ້ ຈະເຂົ້າໃຈບໍ່ໄດ້ ຂ້ານ້ອຍຕີຄວາມເອງບໍ່ໄດ້. ຢ່າງເຊັ່ນ ພະພຸດທະເຈົ້າຕັດພຽງແຕ່ຄາຖາໜຶ່ງຄາຖາ ສອງຄາຖາ ໃນພະໄຕປິດົກເຫຼັ້ມທີ 25 ທຳມະບົດ. ແຕ່ວ່າສາເຫດທີ່ເພິ່ນຕັດຄາຖານີ້ ເລື່ອງນີ້ນີ້ ມັນມີສາເຫດມາຈາກຫຍັງລະ ເພິ່ນຈັ່ງຊິຕັດແມ່ນບໍ່ລະ? ຈະມີຄຳອະທິບາຍເພີ່ມເຕີມ ນີ້ຄືແບບນີ້ແບບນີ້. ບໍ່ຊັ້ນລະກະ ໂອ ສາສະໜານີ້ບໍ່ມີເລີຍແຫຼະຂ້ານ້ອຍ. ຢ່າງເຊັ່ນວ່າ ຖ້າຫາກວ່າສະຕີເຂົ້າມາບວດໃນພະສາສະໜາ ອາຍຸຂອງພະສາສະໜາຈະເຫຼືອຢູ່ເທົ່າໃດ? ເຫຼືອຢູ່ 500 ປີບໍ່ ຫຼືເທົ່າໃດ? ສະແດງວ່ານີ້ມັນຜ່ານມາ 500 ປີເດ້ຊັ້ນນະ. ແຕ່ວ່າໃນອັດຖະກະຖາກໍອະທິບາຍໄວ້ເພີ່ມເຕີມຊີ້ນະຂ້ານ້ອຍ. ສະນັ້ນກໍຕ້ອງອາໄສອັດຖະກະຖານະ. ສ່ວນເລື່ອງການສັງຄາຍະນາກໍ ເພິ່ນກໍສືບທອດກັນມາແບບນີ້ແຫຼະຂ້ານ້ອຍ, ສືບທອດກັນມາແລ້ວ. ສາສະໜາໃນສາຍເຮົານີ້ຊິເອີ້ນວ່າເຖລະວາດ, ເຖລະວາດນີ້ກໍຄືຖືເອົາວາທະ ຫຼືວ່າຖ້ອຍຄຳຄຳກ່າວຂອງພະອະລະຫັນ 500 ອົງ ທີ່ເພິ່ນສັງຄາຍະນາຢູ່ໃນນີ້ແຫຼະ. ເຖລະວາທະ ແປວ່າຄຳກ່າວຂອງພະເຖລະ. ພະເຖລະກໍໝາຍເຖິງວ່າພະເຖລະ 500 ອົງທີ່ສັງຄາຍະນາຢູ່ໃນນີ້, ກໍເລີຍສາຍຂອງເຮົານີ້ເອີ້ນວ່າສາຍເຖລະວາດ. ກໍຖືວ່າຊົງຈຳເອົາຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າທີ່ຕັດໄວ້ທັງ 45 ພັນສາ ທີ່ພະເຖລະ 500 ອົງນີ້ພາກັນສັງຄາຍະນາ ພາກັນກ່າວ ພາກັນຕັດໄວ້ ແລ້ວກໍຊົງຈຳ ແລ້ວກໍສືບຕໍ່ມາ ກໍມີປາກົດໃນພະໄຕປິດົກທັງ 45 ເຫຼັ້ມ ກໍບັນທຶກ ໂດຍ ກໍຖືເອົາຕາມນັ້ນ ໂດຍ. ບໍ່. ທຸກມື້ນີ້ລະອາໄສແຕ່ວ່າຍາທ່ານບໍ ໂອ້ຍ ຍາທ່ານ ພໍ່ແມ່ຄູບາອາຈານນຳພາເຮັດແນວນີ້ຫັ້ນນະ ກໍເລີຍ ບໍ່ໄດ້ ຖືເອົາແບບນັ້ນຫັ້ນນະ. ຖ້າຖືເອົາແບບນັ້ນນີ້ຄືເວົ້າຕາມກິເລດເຈົ້າຂອງເນາະ. ບາງເທື່ອຢາກໃຫ້ເຈົ້າຂອງຖືກ ຢາກໃຫ້ເຈົ້າຂອງແບບ ຄືຈັ່ງວ່າບໍ່ຜິດ ດູດີຈັ່ງຊີ້ ກໍຈະເວົ້າເຂົ້າຂ້າງກິເລດເຈົ້າຂອງ ແບບຊັ້ນບໍ່ໄດ້ ເຊື່ອຖືບໍ່ໄດ້. ຕ້ອງວ່າພະພຸດທະເຈົ້າຕັດໄວ້ຈັ່ງຊີ້ ພະພຸດທະເຈົ້າວ່າຈັ່ງຊີ້ ຄັນຜິດກໍຄືຜິດ ຂ້ານ້ອຍ ເຮົາເຮັດບໍ່ໄດ້ ກໍຕ້ອງຍອມຮັບວ່າເຮົາເຮັດບໍ່ໄດ້ຊີ້ນະ. ບໍ່ແມ່ນວ່າພະພຸດທະເຈົ້າຕັດວ່າຜິດ ແຕ່ວ່າເຮົາເຮັດບໍ່ໄດ້ ພັດຢ້ານເຂົາວ່າໃຫ້ເຈົ້າຂອງເຮັດບໍ່ໄດ້ ເຮັດຜິດ ກໍເວົ້າບ້ຽນເພື່ອໃຫ້ເຈົ້າຂອງແບບຖືກຈັ່ງຊີ້ນະ ແບບຊັ້ນບໍ່ໄດ້ເນາະ. ຕ້ອງວ່າ ແມ່ນແຫຼະ ພະພຸດທະເຈົ້າຕັດອັນນັ້ນອີ່ຫຼີ ຜິດອີ່ຫຼີ ແຕ່ວ່າເຮົາຍັງເຮັດບໍ່ໄດ້ ແບບນີ້ກໍສາສະໜາກໍບໍ່ເສື່ອມ ຂ້ານ້ອຍ. ແຕ່ວ່າສອນລູກສິດລູກຫາຄືກັນ ແບບນີ້ມັນຜິດໃດ ແຕ່ວ່າອາຈານກໍຍັງມີແນວຈຳເປັນຢູ່ ຍັງເຮັດບໍ່ໄດ້. ລູກສິດລູກຫາຜູ້ທີ່ເຂົາບວດມາ ຜູ້ທີ່ເຂົາຕ້ອງການຢາກຈະປະພຶດຕາມວິໄນຈິງໆນະ ເຂົາກໍຈະໄດ້ວ່າ ອັນນີ້ມັນຜິດເນາະ ແຕ່ຄູບາອາຈານເຮົາຍັງເຮັດບໍ່ໄດ້ ແຕ່ວ່າເຮົາກໍຊິພະຍາຍາມເຮັດໃຫ້ມັນໄດ້ ຈັ່ງຊີ້ນະ ຂ້ານ້ອຍ. ບໍ່ແມ່ນວ່າ ເອີຍ ເຮີ້ຍ ອາຈານເຮົາວ່າຈັ່ງຊັ້ນ ໃຜເຮົາກໍເຮັດຕາມອາຈານເຮົາແຫຼະ ບໍ່ໄດ້ຜິດດອກ ອາຈານເພິ່ນວ່າບໍ່ຜິດ ນີ້ນະ. ເອົ້າ ສາສະໜາມັນກໍເສື່ອມແຫຼະ ຂ້ານ້ອຍ. ບໍ່ເອົາຄຳຂອງຜູ້ໃຫຍ່ເວົ້ານະ. ໂດຍ. ໂດຍທີ່ເຮົາເຮັດຕາມວິໄນຢູ່ ກໍເອົາຄຳຂອງຜູ້ໃຫຍ່. ຜິດຜູ້ໃຫຍ່ເພິ່ນ. ຜິດຜູ້ໃຫຍ່. ອັນນັ້ນເຮົາກໍຕ້ອງຫາວິທີເອົາຕົວລອດແຫຼະ ຫາວິທີເອົາຕົວລອດຂອງເຮົາເອງ ເຮັດຈັ່ງໃດຈັ່ງຊິບໍ່ຖືກບຽດບຽນ ຫຼືເຮັດຈັ່ງໃດຈັ່ງຊິເອົາຕົວລອດເນາະ. ຄູບາອາຈານກໍສືບທອດມາແບບນັ້ນແຫຼະ ຂ້ານ້ອຍ ບອກສອນຕໍ່ກັນຈົນຄັ້ງທີໜຶ່ງ ຄັ້ງທີສອງ ຄັ້ງທີສາມ ຄັ້ງທີສີ່ ໄປສັງຄາຍະນາຢູ່ທີ່ປະເທດສີລັງກາ ໂດຍມີພະອະລິດຖະເຖລະສືບທອດພະວິໄນມາ ແລ້ວກະໄດ້ເຮັດໃຫ້ພະສາສະໜານີ້ດຳລົງໝັ້ນຢູ່ໃນສີລັງກາ ປະເທດສີລັງກາ. ຕໍ່ມາຄັ້ງທີຫ້າ ເກີດສົງຄາມຂຶ້ນ. ຕົວຄັ້ງທີຫ້ານີ້ເກີດສົງຄາມຂຶ້ນ ຕ່າງສາສະໜາມາຮຸກຮານພວກພະຄູບາອາຈານທີ່ຊົງທຳຊົງວິໄນນີ້ ພາກັນໜີປົກໄປຢູ່ປ່າໝົດເດ້ ຊິຖືກເຂົາຂ້າ. ຖ້າເກີດວ່າຖືກເຂົາຂ້ານີ້ ສາສະໜາຈົບເລີຍ ໃນສະໄໝນັ້ນນະ. ບັດທີນີ້ຄູບາອາຈານກໍເລີຍ ໂອ້ ຊ່ອຍກັນ. ສົມມຸດວ່າ ເອົ້າ ອາຈານມະຫາພອນສະຫວັນນີ້ ອາຈານທ່ອງຈຳແຕ່ສະເພາະໝວດທີຄະນິກາຍເດີ. ຂ້ານ້ອຍຊິເອົາມັດຊິມະນິກາຍ, ສ່ວນອົງນີ້ເອົາສັງຍຸດຕະນິກາຍ, ອົງນີ້ເອົາຂຸດທະກະນິກາຍ, ອົງນັ້ນເອົາທຳມະບົດ ຈັ່ງຊີ້ນະ. ແລ້ວກະຕ່າງອົງກະຕ່າງຮັກສາໜ້າທີ່ຂອງໃຜຂອງມັນ. ຖ້າເກີດວ່າອາຈານມະຫາພອນສະຫວັນຈຳໝົດທັງຫ້ານິກາຍ, ອາຈານມະຫາພອນສະຫວັນຖືກເຂົາຂ້າຕາຍ ເຮັດຈັ່ງໃດບາດນີ້ນະ? ຈົບເລີຍສາສະໜາເຂົານະ ຈົບເລີຍເດ້. ບາດທີນີ້ອາຈານມະຫາພອນສະຫວັນເອົາສະເພາະທີຄະນິກາຍ, ອາຈານມະຫາພອນສະຫວັນຖືກເຂົາຂ້າ, ມັດຊິມະນິກາຍຍັງຢູ່ນຳຂ້ານ້ອຍ, ສັງຍຸດຕະນິກາຍຍັງຢູ່ນຳອາຈານສິດທິພອນ, ອັງຄຸດຕະລະນິກາຍຍັງຢູ່ອາຈານໄພສະຫວັດ, ຂຸດທະກະນິກາຍຍັງຢູ່ນຳຫຼວງພໍ່ລຸຍ. ອ້າວ ຂາດໄປນິກາຍໜຶ່ງ ກໍຍັງຢູ່ທັງສີ່ນິກາຍ ກໍຍັງຈັ່ງຊີ້ນະ. ຄູບາອາຈານກໍເລີຍແບບແບ່ງວາລະກັນແບບນີ້. ບາດທີນີ້ ຕອນນັ້ນປະຊາຊົນກໍຖືກຂ້າເສິກສົງຄາມ ເຂົາຮຸກຮານເນາະ, ພະກໍເຮັດຈັ່ງໃດ ຢູ່ຕາມປ່າຕາມເຂົາ ອາໄສກິນໃບໄມ້ກິນຫຍັງໄປຫັ້ນນະ. ແລ້ວກະທ້ອງນີ້ກໍຫິວນີ້ເນາະ, ຄູບາອາຈານເພິ່ນເລົ່າສູ່ຟັງ, ມັນຈະມີຢູ່ໃນຄຳພີຂອງທາງສີລັງກາເນາະ. ຫິວ ທ້ອງໄສ້ນີ້ຫິວ ເຮັດຈັ່ງໃດ? ໄປຝັ່ງແມ່ນ້ຳ ກໍ່ກອງຊາຍຂຶ້ນ ແລ້ວກະເອົາທ້ອງນີ້ໄປເມບໃສ່ອັນກອງຊາຍຫັ້ນນະ ໃຫ້ມັນຮູ້ສຶກວ່າເໝືອນມັນມີອີ່ຫຍັງໃນທ້ອງຢູ່ ໃຫ້ມັນເຢັນ ມັນຫຍັງ ແສບທ້ອງເດ້ຂ້ານ້ອຍ ບໍ່ໄດ້ກິນເຂົ້າ ຫິວເຂົ້າ. ແຕ່ວ່າທາງປາກນີ້ກໍຍັງທ່ອງບົນສາທະຍາຍຢູ່ເດ້ຂ້ານ້ອຍ ຢ້ານລືມ ເພື່ອທີ່ຈະຊົງຈຳຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າໃຫ້ສືບຕໍ່ມາໄດ້ຫັ້ນນະ. ບາດນີ້ພໍທາງຝ່າຍບ້ານເມືອງແບບພະລາຊາ ອັນພະເຈົ້າພຸດທະຄຳມະນີອະໄພນີ້ເນາະ ຖ້າຈຳບໍ່ຜິດກໍໄດ້ລວບລວມທະຫານ ແລ້ວກໍຕໍ່ສູ້ກອບກູ້ຊາດ ປະເທດຊາດບ້ານເມືອງກັບຄືນມາໄດ້ຫັ້ນນະ. ຄູບາອາຈານເຫຼົ່ານັ້ນກໍຈັ່ງອອກມາແຕ່ປ່າແຕ່ເຂົາ ແລ້ວກໍເລີຍມາຕົກລົງກັນວ່າ ໂອ້ ຖ້າເຫດການແບບນີ້ເກີດຂຶ້ນອີກນີ້ນະ ເກີດວ່າເຮົາທ່ານທັງຫຼາຍນີ້ມໍລະນະພາບນີ້ ສາສະໜາຈົບ. ກໍເລີຍມີຄວາມປາລົບກັນວ່າຢາກຈະຈາລຶກທຳວິໄນນີ້ໄວ້ໃນໃບລານ. ຖ້າເກີດວ່າຄູບາອາຈານຕາຍ ຫຼັກທຳກໍຍັງຢູ່ໃນໃບລານພຸ້ນລະ ກະເອົາໄປເຊື່ອງໄວ້ຢູ່ບ່ອນໃດບ່ອນໜຶ່ງ ກະລຸ້ນຕໍ່ມາຜູ້ເຂົາມີສັດທາກໍຊິເອົາມາແຜ່ຂະຫຍາຍຕໍ່. ໂດຍ ກະເລີຍມີການຈາລຶກມາ. ຕໍ່ມາກະມີການທຳສັງຄາຍະນາຄັ້ງທີຫົກຢູ່ທີ່ພະມ້າ ກະກວດຊຳລະໃຫ້ ເອີ້ນວ່າໃຫ້ສົມບູນຂຶ້ນກວ່າເກົ່າ. ໂດຍ ສືບຕໍ່ມາ ຖ້າວ່າຢູ່ໃນລາວເຮົານີ້ບໍ່ແມ່ນວ່າສັງຄາຍະນາເດ້ຂະນ້ອຍ ຄູບາອາຈານເພິ່ນເຮັດມາຮຽບຮ້ອຍແລ້ວ ແຕ່ມັນບໍ່ທັນໄດ້ສົມບູນ. ໝູ່ຂະນ້ອຍນຳໂດຍພະອາຈານໃຫຍ່ມະຫາອຸດອນນີ້ກໍ ມີແຕ່ພາກັນໄປກວດຊຳລະ ອັນໃດຍັງບໍ່ຄັກແດ່ ຫຼືວ່າສຳນວນໃດບໍ່ຄັກ ຫຼືວ່າບໍ່ທັນໄດ້ຮຽບຮ້ອຍ ກໍມີແຕ່ພາກັນໄປຄັດລອກສຳນວນ ເຮັດໃຫ້ມັນຮຽບຮ້ອຍຈັ່ງຊີ້ນະ ຂ້ານ້ອຍ ໃຫ້ເຂົ້າໃຈງ່າຍ. ໃນການເຮັດນັ້ນກໍຕ້ອງອາໄສວັດຈະນານຸກົມພາສາລາວ ມີຂອງອາຈານໃດແດ່ ຂອງສະບັບໃດແດ່ ເອົາມາລຽງໆກັນໄວ້. ເອົາ ສັບນີ້ມີບໍ່ໃນວັດຈະນານຸກົມ ອ້າງອີງບໍ່? ໄປເປີດເບິ່ງ ມີຫຼັກຖານອ້າງອີງ. ບໍ່ແມ່ນວ່າ ໂອ້ຍ ສັບນີ້ເຈົ້າເອົາມາແຕ່ໃສ? ບໍ່ໄດ້ເອົາມາມົ້ວຊົ່ວ ມີໃນວັດຈະນານຸກົມຈັ່ງຊີ້ນະ. ແລ້ວກະຄຸຍກັນເນາະວ່າ ປະໂຫຍກນີ້ເຮົາຊິເອົາຈັ່ງໃດ ຂ້ານ້ອຍ? ປະຊຸມໃນທີ່ປະຊຸມເດ້ ຂ້ານ້ອຍ. ບາງເທື່ອບາງສັບນີ້ຖຽງກັນ ອົງນີ້ວ່າ ສັບນີ້ບໍ່ໄດ້ ເຂົາບໍ່ນິຍົມໃຊ້ ອີກອົງໜຶ່ງວ່າ ເຂົານິຍົມໃຊ້ສັບນີ້ ບໍ່ໄດ້ ບໍ່ໄດ້ ບໍ່ຍອມກັນ. ເອົາ ໃນທີ່ປະຊຸມຕັດສິນ ຜູ້ໃດເຫັນສັບ ເຫັນດີຊິເອົາສັບນີ້ ຍົກມືຂຶ້ນ. ອົງໃດສຽງຫຼາຍກວ່າກໍຊະນະ. ຜ່ານໄປມື້ໜຶ່ງສອງມື້ ອົງນັ້ນຍັງແບບບໍ່ຄັກໃຈນະ. ບາງເທື່ອບາງສັບນີ້ ໂອ້ຍ ຕົກລົງກັນບໍ່ໄດ້ ເອົາ ເອົາໄວ້ກ່ອນ ມື້ໃໝ່ຈັ່ງຄຸຍກັນໃໝ່ ສອງສາມມື້ຈັ່ງຄ່ອຍຕົກລົງກັນໄດ້ກໍມີ ຂ້ານ້ອຍ. ກໍເຮັດມາຢູ່ແບບນັ້ນ ກໍຫ້ວຍ ໃຊ້ເວລາເປັນ ເພື່ອຊິມາຮອດຍຸກ ຂ້ານ້ອຍ ໄປຮ່ວມເຮັດ ໄດ້ເຮັດນຳເພິ່ນ ທັນເຮັດຢູ່ 2-3 ປີ ເພິ່ນກໍເຮັດມາ 15 16 ປີແລ້ວ ຂ້ານ້ອຍ. ຄ່ອຍເຮັດມາເລື້ອຍ ກວ່າຈະມາໄດ້ແບບສົມບູນແບບຄືໃນປັດຈຸບັນຫັ້ນນະ. ກໍເພິ່ນກໍເຮັດມາຫຼາຍປີແລ້ວ ຂ້ານ້ອຍ ຫຼາຍສິບປີແລ້ວ. ຕັ້ງແຕ່ຄູບາອາຈານຍຸກກ່ອນ ຂ້ານ້ອຍ ເພິ່ນເຮັດມາ ແຕ່ວ່າກໍບໍ່ແລ້ວ ໄດ້ນິດໆໜ້ອຍໆ ເພິ່ນກໍລົ້ມເລີກ ກໍມາປະຊຸມກັນໃໝ່ ກໍເຮັດອີກ. ສຸດທ້າຍຄູບາອາຈານກິດນິມົນຫຼາຍເນາະ ນັ້ນນີ້ກໍແລ້ວ ກໍລົ້ມເລີກ ກໍຈົນມາຮອດພະອາຈານໃຫຍ່ມະຫາອຸດອນຮັບຊ່ວງຕໍ່ ຂ້ານ້ອຍ.